າຍດີເດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ຢູ່ພາຍໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເນາະພີ່ນ້ອງເນາະ. ຕອນນີ້ບ່າວຝົນຢູ່ສວນພີ່ນ້ອງ ສວນກາແຟ ມາໃສ່ປຸ໋ຍກັບນ້ອງໆພຸ້ນເນາະ ແລ້ວກະບ້ານນ້ອງນ້ຳຝົນ. ທາງບ່າວຝົນກະບໍ່ໄດ້ໄປອັບເດດເນາະ ບໍ່ໄດ້ມີການເຄື່ອນໄຫວຫຍັງ ກະຂໍໂທດຂໍອະໄພທາງ FC ແລະກະຜູ້ໃຫຍ່ໃຈບຸນທີ່ຕິດຕາມເນາະ. ເພາະວ່າປະຕູ ຫຼືວ່າບານປະຕູບໍ່ທັນແລ້ວພີ່ນ້ອງ ບ່າວຝົນ ຫຼືວ່າທາງຊ່າງເພິ່ນກະດຳເນີນບໍ່ໄດ້. ໂອເຄພີ່ນ້ອງ ເປັນຈັ່ງໃດ ບ່າວຝົນຊິຖ່າຍພາບບັນຍາກາດຢູ່ສວນຄືເກົ່າພີ່ນ້ອງ. ຢ່າຟ້າວເບື່ອເດີ ມາເປັນກຳລັງໃຈໃຫ້ບ່າວຝົນເນາະ. ໄປເບິ່ງສວນ ປະມານນີ້ແຫຼະພີ່ນ້ອງ ບໍ່ງາມ ບໍ່ມີຫຍ້າເນາະ ບໍ່ງາມ ແຕ່ກະບໍ່ມີຫຍ້າ. ໂອ້ ນ້ອງໆເພິ່ນ ກາເຟໂຣບັສຕາ ກ້ອງຢາກສັ່ນແດ່ເນາະພີ່ນ້ອງເນາະ ກະຂໍໂທດຂໍອະໄພ ບໍ່ໄດ້ຖືໄມ້ກັນສັ່ນ ແລ້ວກະບໍ່ໄດ້ຖືໄມ້ເນາະພີ່ນ້ອງເນາະ. ປ້າ ກົກໄມ້ອັນນີ້ໃຫຍ່. ພາບບັນຍາກາດມື້ນີ້ຄືຝົນຢາກຕົກແດ່ ຟ້າຄຶ້ມຟ້າມືດຢູ່ພີ່ນ້ອງ ແຕ່ວ່າຝົນບໍ່ຕົກ. ປະໂທ້ ໂກນໄມ້ອັນນີ້ ໂອ້ ກົກໝາກເຄາະເນາະພີ່ນ້ອງ ສີ່ຫ້າກົກລຽນແຖວກັນຢູ່. ດຽວມັນເປັນໝາກເນາະພີ່ນ້ອງເນາະ ມັນກະມີລາຄາຄືກັນ ແພງ ມັນໜັກແລ້ວມັນກະແພງຄືກັນພີ່ນ້ອງ. ສາມາດກິນໄດ້ເນາະ ກົກໝາກອັນນີ້ເນາະພີ່ນ້ອງເນາະ. ນີ້ໆໆ ເຫັນເປັນໜາມນີ້ ມັນມີປະໂຫຍດເບິດກົກອັນນີ້ພີ່ນ້ອງ ທັງໃບ ທັງກົກ ທັງໃຈ ແລ້ວກະທັງໝາກ ນ້ຳ ກິນໄດ້ເບິດທຸກຊະນິດພີ່ນ້ອງ ກິນໄດ້ເບິດເນາະ. ສຳລັບກົກອັນນີ້ບໍ່ໄດ້ຖິ້ມ ໃບເອົາມາສານ ຫຼືວ່າມາເຮັດເປັນເຮືອນເປັນຫຼັງຄາກະໄດ້ ແລ້ວກະໃຈມັນກະສາມາດເປັນມາແກງມາຕົ້ມກິນ ນ້ຳມັນກະສາມາດມາກິນເນາະ ມາກິນຕາງເຫຼົ້າ ຫຼືວ່າແທນເຫຼົ້າ ແລ້ວກະໝາກ ສາມາດມາກິນໄດ້ເນາະ. ປະມານນີ້ແຫຼະ ກາເຟ ບໍ່ມີຄລິບອື່ນເນາະພີ່ນ້ອງເນາະ ມື້ນີ້ຄລິບຢູ່ສວນພຸ້ນ ຊາວນານາ. ຊາວນານາ ສະບາຍດີໄວ້. ນີ້ແນມກ້ອງນີ້ນະ ສະບາຍດີກ້ອງໄວ້. ເຮັດຫຍັງຄືເປື້ອນແທ້? ບໍ່ ຈະເຮັດຫຍັງ? ຮະ ຈະກິນຫຍັງ? ມານີ້ກ່ອນ. ໝາກມີ່. ຮະ ຈະກິນຫຍັງ? ໝາກມີ່. ໝາກມີ່ ຢູ່ໃສ? ຈະໄປເອົາຢູ່ໃສ? ຢູ່ໂພນ. ໂອ້ ໄດ້ຫຼາຍບໍ່? ໄດ້ຫຼາຍບໍ່? ຢູ່ໂພນ. ໃຫຍ່ສ່ຳໃດ? ໃຫຍ່ສ່ຳໂພນ. ສ່ຳໂພນສ່ຳໃດ? ໃຫຍ່ສ່ຳໃດ? ໃຫ້ເບິ່ງສ່ຳໃດ? ສ່ຳໃດ? ໂອ້ ຈະເອົາມາຜູ້ດຽວບໍ່? ບໍ່ແມ່ນ ໂຊດາເອົາມາ. ຜູ້ໃດເອົາມາ? ໂຊດາ. ໂຊດາ ຜູ້ນີ້ມາເອົາມາ. ຈະກິນແລ້ວບໍ່? ກິນແລ້ວ. ແຊບບໍ່? ແຊບ. ເຈົ້າມາເຮັດຫຍັງມື້ນີ້ເຈົ້າ? ມາເຮັດວຽກ. ມາເຮັດວຽກຫຍັງ? ບໍ່ ຢູ່ດີໆ ຢູ່ດີໆ ຢືນດີໆ. ມາເຮັດ ຢູ່ດີໆ ນັ້ນນະ. ຄຸມ. ຮະ ວຽກຄຸມ. ຢູ່ດີໆ ຢືນດີໆ ເບິ່ງຫາ ຈະໄດ້ລຸງຊື້ນົມໃຫ້. ເຮັດວຽກຫຍັງ? ເຈົ້າເຮັດຫຍັງ? ເຮັດວຽກກາເຟ. ວຽກກາເຟ. ໃສ່ຕົວໃດ ເຈົ້າເຮັດຕົວໃດ? ໃສ່ກົກຕົວໃດເຈົ້າເຮັດ? ເຈົ້າຂຸດບໍ່? ໂດຍ. ໃສ່ແບບໃດ? ໂອ້ ແບບນີ້ບໍ່? ໂດຍ ດຸເນາະ ດຸນະເຈົ້າເນາະ. ໂດຍ. ປະມານນີ້ເນາະພີ່ນ້ອງ ຊາວນານາເພິ່ນເຮັດເບິດແລ້ວ ບ່າວຝົນກໍບໍ່ໄດ້ເຮັດ ເພາະຊາວນານາດຸຫຼາຍ. ປະອີໄດ້ເຮືອຄົມ. ໄປເບິ່ງວິທີຊາວນານາເຮັດແນວໃດແດ່. ເອົາເຮັດນັ້ນນະ ເຮັດ ເຮັດເອົາເບິ່ງນີ້. ເຮັດ ປະຢູ່ຫັ້ນແຫຼະ ປະຢູ່ຫັ້ນແຫຼະ ນີ້ ນີ້ ນັ້ນນະ. ຂຸດແນວນັ້ນບໍ່? ແນວນັ້ນບໍ່ ຂ້ອຍເຮັດບໍ່? ໂອ້ ຄັກເວີຍ. ພໍແລ້ວ ບໍ່ສົ່ງແລ້ວດອກ. ເອົາມານີ້ ໃຫ້ຊາວເກດໄວ້. ໄປໃສບັດນີ້? ອັນນັ້ນນະ. ໄປເອົາປຸຍພີ່ນ້ອງ ປຸຍຂີ້ງົວ ປະສົມກັບປຸຍ ແລ້ວກໍປະສົມກັບປູນຂາວ. ນີ້ເນາະ ປຸຍຂີ້ງົວພີ່ນ້ອງ. ເວລາເຮັດແລ້ວກໍຈະປະມານນີ້ ກອງໄວ້ໃນນີ້ ນີ້ ອັນນີ້ກໍມາຕັກນ້ຳກິນ. ສາວທິດສະດາ. ມັນແທ້ ມັນແທ້ ຮະ ຮະ ລ້າງມືບໍ່? ໄປເອົາຄຸກ່ອນພີ່ນ້ອງ ໂອ້ ມາຕັກເອົາປຸຍ ແລ້ວກໍໂຮຍເປັນແບບນີ້ແຫຼະ ໂຮຍ ຂຸດ ຂຸດ ຂຸດອະນາໄມ ແລ້ວກໍເອົາຟາງບໍ່ ຫຼືວ່າເຟືອງເຂົາເອີ້ນ ບໍ່ຈື່ເນາະ ບໍ່ຝົນກໍໄດ້ ມາກົບ ແລ້ວກໍມາເອົາຂີ້ງົວມາກົບຢູ່ເທິງ ແລ້ວແຕ່ສູດໃຜມັນ. ໂອ້ ເຮີ ໄດ້ຖ່າຍບັດເລີຍ. ບັດເລີຍ ປະຕາດຳໄທ ຢູ່ ໄດ້ຈິກະ ໄດ້. ອຽງແລ້ວນີ້ ປົກໄວ້ນະ ຢ້ານຝົນຕົກ. ຂີ້ງົວແຫ້ງ ປະສົມກັບປູນ ກັບປຸຍ ງົວແຫ້ງເນາະພີ່ນ້ອງເນາະ. ບໍ່ຮູ້ວ່າໄດ້ຍິນຫຼືບໍ່ ບໍ່ໄດ້ຖືໄມມານຳ. ປະມານນີ້ລະ ເອົາເຟືອງບໍ່ ຫຼືຟາງ ໄຖດູນະ ເອົາປຸ໋ຍອັນນີ້ມາກົບ ຊັ້ນທີສອງ. ຫາກະໃສ່ອິດ ຮຽບຮ້ອຍເບິດຄຸໜຶ່ງ ໄປເອົາຫັ້ນ ເອີ ພີ່ນ້ອງ ທາງນີ້ເປັນສວນມັນເນາະ ພາບບັນຍາກາດຍາມແລງ ພີ່ນ້ອງ ຍິນສຽງນົກ ສຽງຈັກກະຈັ່ນ ຮ້ອງວີວີວີ ເປັນຕາຄິດຮອດສະໄໝຍັງນ້ອຍພຸ້ນ ສະໄໝແຕ່ກີ້ເນາະ ພີ່ນ້ອງເນາະ. ທາງນີ້ຈະເປັນສວນເກົ່າບ່າວຝົນ. ກົກໄມ້ໃຫຍ່ອັນນີ້ ເຮັດເຮືອນໄດ້ຫຼັງໜຶ່ງບໍ່ຈັກ. ໂອ້ ສຽງຈັກກະຈັ່ນຍາມແລງພີ່ນ້ອງ ເປັນຕາຄິດຮອດເນາະ ຄິດຮອດສະໄໝຍັງນ້ອຍ. ນີ້ແຫຼະ ບ່ອນນີ້ແຫຼະ ບ້ານທີ່ບ່າວຝົນເກີດເນາະ ເພາະວ່າຕອນຍັງນ້ອຍບ່າວຝົນບໍ່ໄດ້ຢູ່ທົ່ງຫວາຍ ມາຢູ່ສະຕືບນີ້ແຫຼະ ບ້ານສະຕືບພີ່ນ້ອງ. ທີນີ້ຈະເປັນເລື່ອຍເອົາໄມ້ເນາະ ກົກໄມ້ຈຳປາປາພີ່ນ້ອງ ເລື່ອຍໄມ້ເຮັດເຮືອນ. ມີແຕ່ກົກໄມ້ໃຫຍ່ແທ້ນີ້. ສຽງຈັກກະຈັ່ນພີ່ນ້ອງ ຄິດຮອດອະດີດ ໄດ້ຍິນສຽງຈັກກະຈັ່ນແລ້ວຄິດຮອດອະດີດ. ບໍ່ມີໝາກເນາະ ເພາະວ່າສວນອັນນີ້ແກ່ແລ້ວ ໄດ້ 30 ກວ່າປີແລ້ວພີ່ນ້ອງ ສວນ. ກົກໄມ້ອັນໃຫຍ່ຄັກພີ່ນ້ອງ ພຸ້ນ ຄວາມສູງ ໄດ້ເຮືອນຫຼັງໜຶ່ງພຸ້ນບໍ່ຈັກ. ນີ້ເນາະ ໝາກທີ່ບ່າວຝົນຖ່າຍ ໂອ້ຍ ກຳລັງເປັນໝາກຢູ່ເຕັມ ສາມາດກິນແລ້ວກໍມີລາຄາອີກ. ຂົ້າມາປຶບ ທາງນີ້ເປັນສວນນ້າບ່າວນີ້ເນາະ. ເພິ່ນປູກກາແຟຢູ່. ເອີ ກາແຟງາມເນາະ. ບໍ່ທັນແລ້ວບໍ່? ຍັງ. ກາເຟກາງ ເຈົ້າບໍ່ໄດ້ປູກບໍ່ພະນາ? ພຸ້ນ ແອມເຮົາເຈາະເຂົາຈັກ ແອມ ກຳມາ ມັນກໍໄປເຊັກເຈາະ ກາແຟເອົາເຕະເນາະ. ສວນນ້າບ່າວນ້າສາວເນາະ ບ່ອນນີ້ ບໍ່ແມ່ນນ້າບ່າວເນາະ ອ່າວ ອ່າວອາ. ໄປໃສກໍເຫັນແຕ່ກົກອັນນີ້ ກົກມະຂໍເນາະ. ປູກກາເຟ ເຂົາໄດ້ເງິນ ເຮົາກຳລັງປູກ ເຂົາລວຍ ເຮົາກຳລັງເລີ່ມ. ກິນເຂົ້າແລ້ວບໍ່ພະນາ? ຮະ? ບໍ່ ໂອ້ຍ ປູກກາເຟເນາະ. ເອີ ໄປປູກໄປນຳບໍ່? ຂຸດໄປນຳບໍ່? ຫຼືວ່າປູກເລີຍ? ເສຍຫຍ້າໄປນຳອີກບໍ່? ປະໂທ້ ຫຍ້າຫົກເປັນຫົກພີ່ນ້ອງ ກໍຄືນ້ອງເດີມຫັ້ນແຫຼະ ຖາງຫຍ້າໄປນຳ ປູກໄປນຳ ແທກໄປນຳ. ບໍ່ໄດ້ປູກເປັນແຖວບໍ່ນີ້? ປູກເປັນແຖວບໍ່? ຄິດວ່າປູກເປັນແຖວ. ຫຶ ໝາກຫຍັງ? ໝາກເຜັດ. ມີໝາກເຜັດອີກເນາະພີ່ນ້ອງເນາະ. ຫັ້ນ ຫຼົ່ນເບິດລະ ບໍ່ຫາໃສ່ປຸຍກໍງາມນະ ໝາກເຜັດແທ້. ໂອເຄເນາະພີ່ນ້ອງ ຄລິບກໍບໍ່ມີຫຍັງຫຼາຍເນາະ ກໍຈະປະມານນີ້ເນາະ. ມື້ນີ້ບ່າວຝົນກໍບໍ່ໄດ້ໄປທາງໃດ ບໍ່ໄດ້ໄປຊ່ວຍເຫຼືອ ບໍ່ໄດ້ໄປອັບເດດບ້ານນ້ອງນ້ຳຝົນ ເນື່ອງຈາກທີ່ບ່າວຝົນໄດ້ແຈ້ງໃນຕົ້ນຄລິບເນາະ. ແລ້ວກໍມື້ນີ້ກໍໄດ້ເດີນທາງມາສວນກັບນ້ອງໆເພິ່ນ ມາໃສ່ປຸຍປົກກະຕິເນາະ ຕາມທີ່ບ່າວຝົນເຄີຍເຮັດແຕ່ນ້ອຍຈົນໃຫຍ່. ມີແຕ່ວ່າຝາກຕິດຕາມເນາະ ໃຫ້ພໍ່ແມ່ພີ່ນ້ອງມີໃຈບຸນເປັນກຳລັງໃຈໃຫ້ບ່າວຝົນຕໍ່ໄປ. ກ່ອນອື່ນໝົດ ບ່າວຝົນກໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນ ແຕ່ຕົ້ນຈົນຈົບເນາະ. ບ່າວຝົນກໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາເດີ ສາທຸ. ໂອເຄພີ່ນ້ອງ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.